ເຈົ້າຕຳເຂົ້າທ່ານຜູ້ຊົມ. ໂອ້ ກຳລັງຕຳເຂົ້າຢູ່. ຕຳໄດ້ຈັກຄົກແລ້ວ? ຈັກຄົກແລ້ວມື້ນີ້? ດົນແລ້ວບໍ່ຕຳ? ຫາກະຕຳນີ້ບໍ່? ປາໂຕ ຕຳຕອນເວລາ 9 ໂມງນີ້ກໍຍັງຮ້ອນແລ້ວທ່ານຜູ້ຊົມ. ໝູ່ບ້ານນີ້ບໍ່ມີໄຟຟ້າເດ້ທ່ານຜູ້ຊົມ ບ້ານຕານາງ ບໍ່ມີໄຟຟ້າ ມີເສົາໄຟຟ້າແລ່ນກາຍ ແຕ່ເຂົາເຈົ້າຍັງບໍ່ທັນໄດ້ລົງໝໍ້ແບ່ງ ເຊິ່ງຊາວບ້ານເພິ່ນກໍຍັງບໍ່ໄດ້ໃຊ້ໄຟຟ້າມາຫຼາຍປີແລ້ວ. ບ້ານນີ້ເປັນບ້ານໃຫຍ່ ເຂົາເຈົ້າຈະພາກັນຕຳເຂົ້າຕອນເຊົ້ານີ້ແຫຼະທ່ານຜູ້ຊົມ. ນະປັດຈຸບັນນີ້ປີ 2025 ນີ້ ຊົນນະບົດໃນລາວເຮົານີ້ຍັງພາກັນຕຳເຂົ້າຫຼາຍຢູ່ ໂດຍສະເພາະເຂດເມືອງເຊໂປນ. ໂອ້ ນີ້ກໍພາກັນຕຳເຂົ້າ. ບໍ່ແມ່ນຕຳເນາະ ເລືອກບໍ່? ອໍ ນີ້ມາເລືອກໃຫ້ມັນໄປຊີຢູ່ນັ້ນນະ. ໂອ້ ເອີ ອັນນີ້ເລືອກ ຕຳມັນບໍ່ໄຫວດອກ ເດັກນ້ອຍຕຳ. ໂດຍ ໂດຍ ໂດຍ. ແຕ່ໄປຊີຢູ່ບ້ານສີເດິງນີ້. ໂດຍ ໂດຍ. ສອບເທົ່າໃດສີ? ຈັກແລ້ວ ເຂົາວ່າ 30. ໂອ້ ແພງເລີຍເນາະ 30,000 ກີບ ກໍ 50 ບາດແລ້ວກະສອບໜຶ່ງ. ນ້ອງໆເພິ່ນພັດທ່ານຜູ້ຊົມ. ເຂົາເຈົ້າເລືອກກາງ ເລືອກເຂົ້າກາງ ເຂົ້າກາບມັນຍັງອອກ ເຂົ້າແກບອອກ ພັດອອກແລ້ວເອົາໄປຊີ. ນີ້ລະ ຊອຍຊີໃຫ້ພໍ່ເຖົ້ານີ້. ໂອ້ ມາຊີ ບໍ່ມີລູກບໍ່ມີຫຼານ ມີຜູ້ດຽວເຂົາ ສອງຜົວເມຍ. ໂດຍ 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 ໂດຍ. ເມຍກໍເປັນໄຂ້ພຸ້ນ ໄປເປົ່າຢູ່ບ້ານແຈ້ງພຸ້ນ. ໂອ້ ມອດເພງຫັ້ນລະ ມອດເພງ ຕະປັດເພງ. ນີ້ຫຼານນ້ອຍໃນຊົນນະບົດນີ້ ພາກັນພັດເຂົ້າເປັນເບິດເດ້ທ່ານຜູ້ຊົມ. ພັດເຂົ້າ ຕຳເຂົ້າໄດ້ໝົດ. ເຂົ້າໄຮ່ທ່ານຜູ້ຊົມ. ເອົາ ພັດລະ ພັດໃຫ້ຜູ້ຊົມເພິ່ນເບິ່ງ. ເຂົາເຈົ້າເລືອກເຂົ້າກາງ ເຂົ້າກາບ ເຂົ້າແກບອອກ ກາງທີ່ເອົາອອກນະ. ເຮົາເຂົ້າມາໃກ້ນີ້ຂີ້ມັນປິວໃສ່ເຮົານະ. ວິຖີຊີວິດຂອງຫຼານນ້ອຍໃນຊົນນະບົດນີ້ເຮັດເປັນໝົດທ່ານຜູ້ຊົມເນາະ. ເຂົາເຈົ້າຈະຖືກຝຶກສອນຕັ້ງແຕ່ສ່ຳນີ້ ນີ້ສ່ຳນີ້ນີ້ຖືວ່າຮຽນເປັນໝົດແລ້ວ. ເກັ່ງເນາະ. ເຂົ້າໂຮງຮຽນໝົດບໍ່? ຊຸມເຈົ້າໄດ້ເຂົ້າໂຮງຮຽນໝົດບໍ່? ໄດ້ເຂົ້າບໍ່? ບໍ່ໄດ້ເຂົ້າໂຮງຮຽນ. ບ້ານນີ້ເປັນບ້ານໃຫຍ່ແຕ່ບໍ່ມີໂຮງຮຽນທ່ານຜູ້ຊົມ. ລູກຫຼານກໍເລີຍເປັນຄົນກຶກຄົນນັ້ນໝົດເລີຍ. ມີຢູ່ໂຮງຮຽນແຕ່ເປັນບ້ານອື່ນ ໃຫ້ໄປເຂົ້າບ້ານອື່ນນະທ່ານຜູ້ຊົມ. ນີ້ພຸ້ນຢູ່ບ້ານນາຫໍພຸ້ນເດ້. ອໍ ມາພີ້ກໍໄດ້ລະ 5 ກິໂລເນາະ. ຍ່າງເອົານັ້ນແຫຼະ. ໂດຍ ໂດຍ. ຍັງບໍ່ພາກັນຫົວລະອາຍບໍ່? ອາຍຫຍັງນີ້? ຜູ້ຊົມເພິ່ນເບິ່ງຈາກຕ່າງປະເທດໄດ໋ນ້ອງເອີຍ. ລູກຫຼານບ້ານເຮົາ ລູກຫຼານຊາວລາວເຮົາ 8 ປີ 10 ປີ ປັດເຂົ້າ ຕຳເຂົ້າ ໄດ້ໝົດເພິ່ນວ່າ. ນີ້ລູກຫຼານຊາວລາວເຮົາເປັນໝົດທ່ານຜູ້ຊົມ. ເບິ່ງ ເຮົາເຫັນອ້າຍເພິ່ນເຮັດ. ກົກແຄມບໍ່? ເຮັດພອຍນີ້ປັດເຮືອນ. ໂອ້ ເຮັດພອຍປັດເຮືອນ. ຢ້ານວ່າເກັບຂາຍ. ອໍ ໝົດແລ້ວຊ່ວງລະດູມັນເນາະ. ເອີ ໝົດແລ້ວລະດູມັນ. ນີ້ເຮັດດອກແຄມ ເຮັດ ເພິ່ນວ່າເຮັດໄມ້ກວາດ. ເຮັດໄມ້ກວາດ. ອ້າຍມາແຕ່ບ້ານໃດອ້າຍ? ມາແຕ່ບ້ານຫ້ວຍຫຼວງ. ໂອ້ ຢູ່ໃກ້ ໆ ມາຢ້ຽມຢາມພໍ່ເຖົ້ານີ້. ຢ້ຽມຢາມພໍ່ເຖົ້າເນາະ. ເຈົ້າ ເຈົ້າ ເຈົ້າ. ເຂົາຢູ່ຄົນດຽວ ແມ່ເຖົ້າໄປເປົ່າຢູ່ນັ້ນ ໄປເປັນໄຂ້. ແມ່ເຖົ້າບໍ່ສະບາຍ. ເອີ ມີແຕ່ສອງຜົວເມຍແຫຼະຢູ່ເຮືອນນີ້. ໂດຍ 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 ສອງເຖົ້າ ເພິ່ນມາຢ້ຽມ ເພິ່ນມາຢາມພໍ່ເຖົ້າແມ່ເຖົ້າ ແມ່ນາຍ ທ່ານຜູ້ຊົມ. ເອົາລູກຫຼານກໍຍັງຜັດຢູ່. ດຽວບ່າວຈ້ອຍພາເລາະທາງພຸ້ນທ່ານຜູ້ຊົມ. ໂອ້ ນ້ອງມັນຜັດ ໄກ່ກໍມາກິນຢູ່ນີ້ແຫຼະ. ໃຫ້ເບິ່ງຝີມືເພິ່ນຜັດເຂົ້າທ່ານຜູ້ຊົມ. ເພິ່ນປູກຝັງກໍເປັນພວກຟັກທອງ ບວບ ຫຍັງນີ້ແຫຼະ ປະມານນີ້ທ່ານຜູ້ຊົມ. ໄດ້ຍິນແຕ່ສຽງຕຳເຂົ້າໄດ໋ ບ່າວຈ້ອຍລົງມາ. ເມື່ອກີ້ນີ້ຢູ່ຫັ້ນມີຄົກໜຶ່ງ ແຕ່ເຊົາແລ້ວ ໜ້າຈະສຳເລັດແລ້ວ. ຝັ່ງນັ້ນກໍມີຄົກໜຶ່ງ. ອັນນີ້ກໍຕຳຜັດເຂົ້ານີ້ ຊິແລ້ວແລ້ວ ປະມານ 9 ໂມງ 10 ໂມງນີ້ຕຳແລ້ວແລ້ວ. ຕຳແລ້ວ ຕຳເຂົ້າບໍ່? ແລ້ວແລ້ວເນາະ ແລ້ວຕຳສົມແລ້ວ ຂາວປະມານນີ້ ກໍຈົນຢາກສ່ຳໂຮງສີເນາະ ຂາວ. ເມື່ອຍບໍ່ຕຳເຂົ້າ? ເມື່ອຍເນາະ ບໍ່ມີໄຟຟ້າເດ້ ລຳບາກຊຸມເຈົ້າ. ນີ້ ໂອ້ ຢູ່ພຸ້ນກໍຄົກໜຶ່ງ ຈຸບໆ ຢູ່. ຄືຊິມື່ນຂະໜາດ. ບໍ່ເຫັນຮອຍລົດເຂົ້າໄປເນາະ. ເຂົາເປັນດິນແດງເລີຍ ດິນດາກ ຕົ້ນໝາກກາເຟມັນອອກ. ມີການເກັບກ່ຽວຢູ່. ໂອ້ ບ້ານນີ້ກໍໃຫຍ່ໂຕເດ້ບາດ. ບັນຊວນ ສະບາຍດີ. ເຮັດຫຍັງແມ່ເຖົ້າ? ຈັກຕອກ? ເອີ້ນຈັກຕອກ? ຕອກກະຍັງ. ໂອ້ ເຮັດກະຍັງບໍ່? ເຮັດກະຍັງຂາຍ? ບໍ່ຂາຍ ກໍເຮັດກະຍັງ. ເຮັດກະຍັງເອງ? ເຮັດເອງ. ບໍ່ເຫັນເຂົາຕາກໝາກກາເຟເນາະ ສະແດງວ່າເຂົາຂາຍໝົດແລ້ວໝາກກາເຟປີນີ້. ຂາຍໝົດແລ້ວເນາະ. ກາເຟ ໝົດຂາຍແລ້ວ. ບ້ານເຂົາເປັນດິນແດງເລີຍ ບ້ານເຂົານະ. ອັນນີ້ບ້ານໃໝ່ວັງເລິກເນາະ. ບ້ານໃໝ່ວັງເລິກ ທ່ານຜູ້ຊົມ ເມືອງເຊໂປນ ແຂວງສະຫວັນນະເຂດ. ໄດ້ຍິນແຕ່ສຽງເດັກນ້ອຍເນາະ. ໂອ້ ຄືຝົນຊິຕົກອີກ. ບ້ານໃໝ່ວັງເລິກ. ດຽວບ່າວຈ້ອຍພາເລາະຊົມເບິ່ງເຮືອນຊານເພິ່ນເນາະ. ດິນເຂົາເຈົ້າແດງເລີຍທ່ານຜູ້ຊົມ ແຕ່ວ່າແຖວນີ້ນິຍົມປູກໝາກກາເຟເປັນຫຼັກເລີຍ ປູກໝາກກາເຟນີ້. ແຖວນີ້ໃຊ້ໄຟຟ້າມາແຕ່ຫວຽດນາມພຸ້ນລະ ຕໍ່ມາ. ໂອ້ ເອີ້ນເອົາດີກວ່າໝານະ. ອາເຢີ ແໜ. ແຖວນີ້ຢ້ານແຕ່ໝາ. ໂອ້ ຕົ້ນໝາກກາເຟນີ້ເປັນດອກເປັນຫຍັງໝົດແລ້ວທ່ານຜູ້ຊົມ. ເຂົາປິດໝົດແລ້ວ ຂາຍໝົດແລ້ວ. ຢ້ານແຕ່ໝາລາວ. ສະບາຍດີເດີ ສະບາຍດີ ບັນຊວນ. ເຈົ້າ ເຈົ້າ ເກັບກ່ຽວໝາກກາເຟ. ໂດຍ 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 ໄດ້ຫຍັງກິນເຈົ້າ? ກາເຟຂາຍໝົດແລ້ວບໍ່ປີນີ້? ໂອ້ຍ ບໍ່ມີກາເຟ ກາເຟກໍບໍ່ມີ ຢູ່ບ້ານນີ້ກໍມີຫັ້ນແຫຼະ ເຮົາກໍບໍ່ມີ. ໂອ້ ຫາກໍຊື້ລົດໄຖອອກມາໃໝ່ບໍ່? ລົດໄຖໝູ່ຊື້ໃຫ້ ມີເງິນ. ໂດຍ ໂດຍ ໂດຍ. ງຽບເນາະ ຄົນໃນບ້ານເນາະ. ຈັກເຂົາໄປໃສໝົດແລ້ວ ໄປໄຮ່ໄປສວນບໍ່? ໂອ້ ຊາວບ້ານງຽບເດ້ແຖວນີ້ທ່ານຜູ້ຊົມ. ຝົນກຳລັງຊິຕົກມາທ່ານຜູ້ຊົມ. ນ້ອງໆເພິ່ນຮື້ໝາກກາເຟເດ້ທ່ານຜູ້ຊົມ. ເອົ້າ ກູ້ເລີຍເນາະ ກູ້ເລີຍ. ເຮົາໄປລີ້ໃສເຮົາ? ໂອ້ ມັນຕາກມັນຫາວເລີຍເດ້. ເຂົາ ປິດໂຕມັນດິບໆ ແລ້ວກໍມາຕາກແດດຫັ້ນ. ຊອຍ ຊອຍ ຊອຍ. ເອົາ ເຮົາເດ້ບໍ່ລີ້ຝົນບໍ່? ທາງນີ້ເກັບປົກໝາກກາເຟ ທາງນັ້ນແມ່ນຄືເຂົ້າ ປົກເຂົ້າ. ທາງນີ້ປົກເຂົ້າໄຮ່ ເຂົ້ານາ ເຂົ້ານາແຊງ. ເອົາ ປົກໄດ້ໃດອັນນີ້ ເຂົ້ານາແຊງ. ໂຕ ຫາກໍ ຫາກັນນັ້ນ. ຜ້າບັດນ້ອຍໆດຽວໜຶ່ງ ໝົດແລ້ວບໍ່ຜ້າບັດ? ຝົນລົງມາແລ້ວ ຝົນລົງມາແລ້ວ. ໄປ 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 ໄປພຸ້ນລະ ຍັງໄກບໍ່? ໂອ້ ແມ່ໃຫຍ່ນຳຕາກຝົນມາເລີຍທ່ານຜູ້ຊົມ ແຂ່ງຝົນມາເລີຍລາວກະ ຝົນຕົກແຮງເລີຍ. ຂຶ້ນມາບ້ານນ້ອງດອຍຄັ້ງໜຶ່ງ ມາລີ້ບ່ອນເກົ່າ ແຕ່ວ່າມື້ນີ້ຝົນຕົກແຮງເລີຍທ່ານຜູ້ຊົມ ພາຍຸເຂົ້າ. ພາຍຸເຂົ້າທ່ານຜູ້ຊົມ ເປັນຊົ່ວໂມງແລ້ວ ຝົນຍັງບໍ່ຍອມຢຸດ. ຖ້າຝົນຕົກແຮງແບບນີ້ນີ້ ນ້ຳຫ້ວຍໄຫຼລັດທາງບໍ່ຈ່ອຍແລ້ວແບບນີ້ ຊິກັບບ້ານໄດ້ບໍ່ນໍ? ດຽວມາເບິ່ງນຳກັນທ່ານຜູ້ຊົມ. ຖ້ານ້ຳຫ້ວຍລົງໄວກໍໄດ້ກັບໄດ້ ກໍກັບໄດ້ນະ. ຖ້ານ້ຳຫ້ວຍນານລົງນີ້ກໍ ໂອ້ ຍາກແລ້ວ ນ້ຳຫຼາຍທ່ານຜູ້ຊົມ. ທາງພຸ້ນກໍສາວຜູ້ໄທເພິ່ນຢູ່ພຸ້ນ ພາກັນລີ້ຢູ່ພຸ້ນ. ໄປທາງໃດລະ? ນ້ຳກໍເຂົ້າມາລັດໝົດເລີຍ. ທາງພຸ້ນກໍມືດຄັກມືດແນ່ ປ້າດ ພາຍຸເຂົ້າມື້ນີ້. ຂຶ້ນມາບ້ານນ້ອງດໍໄປແລ້ວທ່ານຜູ້ຊົມ ມາກໍຖືກຝົນລັດທາງ ຝົນຕົກລັດທາງ ຍັງໄປຫານ້ອງເພິ່ນບໍ່ໄດ້ຊ້ຳ ຊົ່ວໂມງກວ່າແລ້ວ ລໍຖ້າຝົນຢຸດຕົກພຸ້ນແລ້ວທ່ານຜູ້ຊົມ. ມາແຕ່ໃສເດ້ເນາະ ຄືແຂ່ງຝົນມາ. ໄປປູກບໍ່? ໄປປູກຜັກບໍ່? ໂອ້ ໄປແລ້ວ ໂອ້ຍ ພໍ່ແມ່ເອີຍ ຢ້ານພິລຶກກະດັກກະດໍ ພິລຶກ ຜູ້ຢ້ານເຂົ້າກ້ອງກະເນາະ ແລ່ນຕັດສີຕາງະເລີຍ. ເປັນໄດເຮົາ? ໄປບໍ່ໄດ້. ເປັນໄດເຮົານີ້? ໂອ້ຍ ເຮັດໄດ້ ໄປໄດ້ຊົ່ວໂມງປາຍເລີຍ. ຕົກແຮງນີ້ ຝົນລັດທາງຢູ່ເດ້ ນ້ຳລັດທາງຢູ່ເດ້. ນອນ. ເອີ ເຂົ້າລີງ. ກິນເຂົ້າລີງບໍ່? ແຖວນີ້ຝົນຕົກດີເນາະ. ຢາກເຂົ້າແລ້ວ. ເອົ້າ ເຂົ້າໃນລົດກໍມີ ຈັດໄປສອງຫໍ່. ຫິວເຂົ້າເດ້ບັດນີ້. ປາກະປ໋ອງຄືຂອງ ເອີ ຫຍັງກໍໄດ້ ເອົາຮ້ອນໆໂລດ ຈັດໄປເທີ. ທີມງານຫິວເຂົ້າແລ້ວ. ເດີ ມານັ່ງນີ້ຊົ່ວໂມງປາຍລະ. ເອີ ຊົ່ວໂມງກວ່າໆແລ້ວ. ນີ້ປວດຖ່າຍເບົານີ້ຍັງບໍ່ກ້າເຂົ້າຫ້ອງນ້ຳ ຢ້ານປຽກ. ປຽກເມື່ອໄດ້ນະ ແຖວຕົງແຖວໂຕນີ້ນະ. ເອົາໄປສັ່ງແມ. ໄປ ມາລີ ຮະ? ໂອ້ ທັງອຸ້ມລູກ ທັງຫາບນ້ຳເນາະ ແມ່ໃຫຍ່ນີ້ກະ. ສູ້ຊີວິດແທ້ລາວກະ. ຝົນເລີ່ມຢຸດຕົກແລ້ວທ່ານຜູ້ຊົມເນາະ ກໍຍັງທັນໄດ້ຢຸດຂາດ ຍັງມີລົງເມັດເປັນລະອອງຢູ່ ແຕ່ວ່າຕອນນີ້ທີມງານເຮົາຫິວເຂົ້າແລ້ວ. ໂອ້ ລວກ ຄົນຍັງມີຫານໃຫ້ກິນ ລວກມາມ່າກິນໄດ້ບັດນີ້ນະ ຜູ້ລະຫໍ່ ມີອັນເຂົ້າຈີ່ພ້ອມ ລໍ ລວກກໍຄືສູ້ຊີວິດຂະໜາດເນາະ ລວກ ຫິວເຂົ້າແຮງເລີຍ ນີ້ 2 ຊົ່ວໂມງກວ່າໆເດ້ບັດນີ້ເນາະ 2 ຊົ່ວໂມງນີ້ ຢູ່ຮ້ານເຂົາກໍເລີຍເອີ້ນຮ້ານໄປບອກ ແຕ່ແນ່ແຕ່ມີຮ້ານຄ້າຢູ່ນີ້ ມາແຕ່ກ່ອນ ຕັ້ງແຕ່ຮ້ານເພິ່ນຍັງນ້ອຍ ຈົນຮ້ານເພິ່ນໃຫຍ່ລະ ປີ 2020 ເຮີ້ຍ 2020 ນີ້ 25 5 ປີແລ້ວເດ້ 5 ປີແລ້ວບໍ່ ຊີວິດຢູທູບເບີນີ້ ບໍ່ໄດ້ລົດໃຫຍ່ຂີ່ນຳເຂົາຈັກຄັນ ຍັງມີໄປມີມາຢູ່ເນາະ ຍັງມາຈຸດເດີມຢູ່ ຍັງກັບມາຈຸດເດີມຢູ່ ບໍ່ໄປບໍ່ມາຢູ່. ໂອ້ຍ ຊີວິດຢູທູບເບີເຮົານີ້ ເຊົາຊະ ໝູ່ໄດ້ກ້າວໜ້າ ໄດ້ຂີ່ລົດເບັນ ໂຕຍັງຂີ່ລົດມໍເຕີໄຊ ໂຕຍັງຂີ່ມໍເຕີໄຊ ຄອຍໄປຄອຍມາ ຊີວິດເນາະ ຊີວິດ. ມາ ມາກິນລວກມາມ່ານຳກັນທ່ານຜູ້ຊົມ. ລອງມືກ່ອນ ຫິວເຂົ້າແຮງເລີຍນີ້ ນ້ຳຫຼາຍຂຶ້ນເນາະ ນ້ຳຫຼາຍມັນຈັ່ງດີ ຢ້ານມັນອືດ. ໂອ້ ຍັງເຂົ້າມາຈ້ຳນີ້ແຊບເດ້ນີ້ ນີ້ໆ ປັ້ນເຂົ້າມາໃຫ້ນະ. ນ້ຳອອກກໍຄື ດຽວເພິ່ນຊິວ່າສ້າງພາບບໍ່ ເພິ່ນບໍ່ແມ່ນສ້າງພາບເດ້ ມັນບໍ່ມີຮ້ານຂາຍກັບເຂົ້າເດ້ແຖວນີ້. ຊົນນະບົດນີ້ແລ້ວ ເອົາແຈ່ວມັນເດ້ ຢາກຈາງໆໜຶ່ງເວີຍ ໃສ່ນ້ຳຫຼາຍໂພດ ຈາງກໍຕື່ມເກີ ເຮີ້ຍ ຊື້ເກີໜ້ອຍ ຈາງກໍຕື່ມເກີ. ອາຫານເຮົາກໍເອົາມາຢູ່. ໂອ້ຍ ບໍ່ມີແຮງ ພໍມີແຮງຍ່າງຕໍ່ ຝົນຢຸດກໍຄັກພຸ້ນແຫຼະ ຈັ່ງໄປຫານ້ອງດໍເພິ່ນ. ຈົນປານນີ້ຝົນກໍບໍ່ໄດ້ຍອມຢຸດຕົກເລີຍທ່ານຜູ້ຊົມ 2 ຊົ່ວໂມງກວ່າໆແລ້ວ ລີ້ຝົນນີ້ ຍ້າຍຈາກບ້ານເໜືອ ລົງມາບ້ານໃຕ້ນີ້ກໍຍັງຕົກຢູ່ຝົນກໍ ກໍຊິໄດ້ແຂ່ງຝົນເມືອເລີຍທ່ານຜູ້ຊົມ ຟ້າຝົນເມືອເລີຍນີ້ເນາະ. ຝົນຕົກພາຍຸລະດູຮ້ອນເນາະ. ໂອເຄ ບ່າວຈ່ອຍຂໍຈົບຄລິບໄວ້ສ່ຳນີ້ເດີ ສຳລັບຄລິບພາທ່ຽວພາເລາະຊົນນະບົດເມືອງເຊໂປນ ແຂວງສະຫວັນນະເຂດ. ຝາກກົດໄລ້ ກົດແຊ ກົດຕິດຕາມໄວ້ເດີທ່ານຜູ້ຊົມ ຈະບໍ່ໄດ້ພາດຄລິບໃໝ່ໆ ວ່າບ່າວຈ່ອຍຊິພາທ່ານຜູ້ຊົມເລາະທ່ຽວຊົນນະບົດ ເຂດໃດ ເມືອງໃດ ບ້ານໃດ ກໍກົດຕິດຕາມໄວ້ເດີທ່ານຜູ້ຊົມເດີ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ.